ກາບສະບາຍດີເໝິດສູ່ຄູ່ສູ່ຄົນເນາະ ເຂົ້າສູ່ຊ່ອງເອື້ອຍ. ສຳລັບຕອນເຊົ້າມື້ນີ້ ຂ້ອຍກະຂຶ້ນໄຮ່ທີ່ໃກ້ບ້ານ ແລະ ເຮົາຂຶ້ນໄຮ່ໃກ້ບ້ານກະບໍ່ໄດ້ເຮັດຫຍັງ ມີແຕ່ຂຶ້ນໄປຈີມຜັກ ໃສ່ຝຸ່ນ ແລະ ເຮົາຊິໄປໄກນີ້ໄປບໍ່ໄດ້ ເພາະວ່າຫົວເຂົ່າຂອງເຮົານີ້ຍັງບໍ່ທັນດີເນາະ. ແຕ່ເຮົາຢູ່ບ້ານກະມັນອຶດອັດຄືກັນ ເພາະວ່າເຮົາໄດ້ພັກນີ້ 4-5 ວັນແລ້ວ ຕີນຂອງເຮົາຍັງບໍ່ທັນດີ. ແຕ່ວ່າມື້ນີ້ກະເຮົາລອງຂຶ້ນ ເຮົາລອງໄປບ່ອນໃກ້ໆ ໄປໄກນີ້ບໍ່ໄດ້ ເພາະວ່າຂຶ້ນຄ່ອຍລົງຄ່ອຍນີ້ບໍ່ຄ່ອຍເປັນ ຖ້າເຮົາຢຽບບໍ່ຖືກນີ້ເຈັບແຮງ. ເຮົາໄປແຖວໃກ້ໆແບບນີ້ນີ້ໄຄແນ່ນະ. ນີ້ໂອເຄທຸກຄົນ ມີແຕ່ຕິດຕາມເບິ່ງ ຕິດຕາມຊົມນຳເຮົາແບບຍາວໆເລີຍນະ. ນີ້ແຫຼະຝຸ່ນທີ່ເຮົາເອົາມາຈາກບ້ານ ກໍຄືຂີ້ໄກ່ນະ. ເຮົາໄປເອົາຂີ້ໄກ່ມື້ເຊົ້ານີ້ ແລ້ວຊິມາໃສ່ຜັກ. ຜັກຂອງເຮົາກະເລີ່ມໃຫຍ່ແລ້ວ.ເຮົາຈີມນີ້ແລ້ວເນາະ ມີແຕ່ເຮົາຊິເອົາຝຸ່ນຂອງເຮົາມາໃສ່. ເຮົາຈີມແລ້ວນີ້ ເຮົາໃສ່ຝຸ່ນ. ກິນີນີ້ມັນມີໝາກແລ້ວ ແຕ່ວ່າຕົ້ນຂອງມັນນີ້ບໍ່ຄ່ອຍງາມ. ສ່ວນນານໂຕນີ້ນີ້ເຮົາຍັງບໍ່ທັນໃສ່ຝຸ່ນ ເພາະວ່າຝຸ່ນຂອງເຮົານີ້ບໍ່ພໍກັບຕໍ່ເບື້ອງນີ້. ຍັງສາມນານ ສີ່ນານ ແຕ່ເຮົາຍັງບໍ່ທັນໃສ່ຝຸ່ນ. ໝາກແຕງທີ່ເຮົາປູກໄວ້ໃນຂຸມທີ່ເຮົາຂຸດກະປ່ອງຂຶ້ນມາແລ້ວ. ໝາກຖົ່ວກໍປ່ອງແລ້ວ ແຕ່ໝາກຖົ່ວນີ້ສາມຂຸມ ຂຸມໂຕນີ້ ຂຸມໂຕນີ້ນີ້ສົງໄສວ່າມັນຕາຍ. ມີເນາະ ມັນປ່ອງຂຶ້ນມາ ແຕ່ວ່າຄືຊິແມ່ນແມງໄມ້ມາກັດມາກິນເນາະ ຍອດຂອງມັນ. ໝາກອຶທີ່ເຮົາປູກໃນກອງເຟືອງ ເຮົາກໍໄດ້ໃສ່ຝຸ່ນແລ້ວ ໃສ່ຂີ້ຄວາຍຢູ່ໃນກົກຂອງມັນ. ຫົວເຂົ່າຂອງເຮົານີ້ມັນເຈັບອີກ ເພາະວ່າເຮົາຍ່າງໄປຍ່າງມາ ຫຼັງຈາກເຮົາຈີມຜັກແລ້ວນີ້ ເຮົາມາຂຸດມັນ ຂຸດມັນກໍຂຸດບໍ່ຫຼາຍດອກ ເພາະວ່າເຮົາເຈາະບໍ່ໄດ້ ເຈັບຕີນ. ຂຸດມັນກໍແລ້ວເນາະ ເຮົາຂຸດມີແຕ່ສ່ຳນີ້ ຂຸດບໍ່ຫຼາຍດອກ ຂຸດຫຼາຍກໍຢ້ານວ່າມັນເນົ່າ.